ສຸກສະບາຍດີ ສຸກຂີຈະເລີນພອນເດີ ໂຍມພໍ່ໂຍມແມ່. ມື້ນີ້ກໍມາອະນາໄມວັດ ທຳຄວາມສະອາດເສນາສະນະ ທຳຄວາມສະອາດວັດວາອາຮາມເນາະ ບ່ອນໃດບໍ່ຈົບບໍ່ງາມ. ມື້ນີ້ກໍມາກວາດຂີ້ເຫຍື້ອຄົນດຽວເດີ ອອກຕົນຍາດໂຍມ ຜູ້ໃດວ່າງກໍມາອະນາໄມວັດນຳກັນເດີ ນຳອາດຕະມາ. ມື້ນີ້ກໍຝົນຕົກ ຝົນຕົກກໍຮົ່ວເນາະ ສາລາໂຮງທຳໃຫຍ່ພະອາຈານ ດຽວຊິໝາຍໄວ້ ໝາຍໄວ້ ມັນຮົ່ວບ່ອນນີ້. ມຸງສັງກະສີເກົ່າເດີ ອອກຕົນຍາດໂຍມ ມຸງຫຼັງເກົ່າທີ່ມ້າງອອກ ເພາະວ່າງົບເຮົາບໍ່ພຽງພໍ ກໍເລີຍມຸງໂຕເກົ່າ ຊິເອົາຊິລິໂຄນສີດໃສ່ເນາະ ເພາະວ່າຜູ້ຍິງເຂົາເຈົ້າສີດ ອອກຕົນຍາດໂຍມ ເພິ່ນສີດໃສ່ບໍ່ຫຼາຍ ມັນກໍເລີຍຮົ່ວ. ພໍດີຕົກແລ້ງພຸ້ນແຫຼະ ເຂົາແລ້ວໄຮ່ແລ້ວນາ ກໍຊິດຳເນີນການຕໍ່ນີ້ເດີ ອອກຕົນຍາດໂຍມ. ອັນນີ້ຄືສາລາໂຮງທຳໃຫຍ່ ຜູ້ໃດເລື່ອນມາເຫັນກໍຂໍຈົ່ງມີແຕ່ຄວາມສຸກຄວາມຈະເລີນ ຫາຍທຸກຫາຍໂສກຫາຍໂລກຫາຍໄພເດີ ສາທຸ ສາທຸ.